ຢູ່ຫຼັກແມັກ ເຮົາຈະໝາຍເປັນ A1. ຕໍ່ມາ A1 ນີ້ ສາຍລັດສະໝີແສງຮອດເນາະ ກະທົບໃສ່ໜ້າແວ່ນທີສອງ ແລະ ຈະເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນທີສອງຫັ້ນ ເຮົາໝາຍເປັນ A2. ແລ້ວ A2 ສາຍລັດສະໝີແສງຮອດກະທົບໃສ່ໜ້າແວ່ນທີໜຶ່ງ ແລ້ວຈະເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນ ເຮົາຈະໝາຍເປັນ A5. ກໍລະນີທີສອງ ຄື A0 ນີ້ ວັດຖຸຈິງນີ້ ສາຍລັດສະໝີແສງຮອດນີ້ກະທົບໃສ່ໜ້າແວ່ນທີສອງ ເປັນຕັ້ງສາກໜ້າແວ່ນທີສອງເນາະ ແລ້ວຈະເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນ ເຮົາໝາຍເປັນ A3 ແລ້ວ A3 ນີ້ ສາຍລັດສະໝີແສງຮອດເນາະ ກະທົບໃສ່ຫຼັງແວ່ນທີສອງນີ້ ເຮົາຈະເກີດມີລັດສະໝີແສງສະທ້ອນຢູ່ໜ້າແວ່ນທີສອງ ເຮົາໝາຍເປັນ A4 ຫຼືວ່າຮູບທີສີ່ຫັ້ນ. ແລ້ວ A4 ນີ້ ສາຍລັດສະໝີແສງຮອດຕັ້ງສາກຢູ່ໜ້າແວ່ນທີສອງເນາະ ແລ້ວຈະເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນ ເຮົາໝາຍເປັນ A5 ຊຶ່ງວ່າເປັນຈຸດສຸດທ້າຍ. ແລ້ວ A2 ນີ້ ສາຍມາຮອດນີ້ ຮອດໜ້າແວ່ນທີໜຶ່ງນີ້ ກໍສະທ້ອນມາກໍຕຳຢູ່ຈຸດຫ້າຄືກັນ. ສະແດງວ່າຮູບນີ້ເນາະ ມັນມີຢູ່ຫ້າຮູບ.